ອັນນີ້ຄືຊາເດີພີ່ນ້ອງ ຊາຕົ້ມນ້ຳດື່ມ. ຊາໂຕນີ້ນີ້ເຂົາເຈົ້າປູກເອງພີ່ນ້ອງ ເປັນຊາທີ່ວ່າເຂົາເຈົ້າປູກຢູ່ໄຮ່ຢູ່ສວນ ເຂົາເຈົ້າເອົາມາຕົ້ມນ້ຳກິນ ແທນຊາທີ່ວ່າ ແທນຊາໃນຕະຫຼາດໄດ້ເດ້ພີ່ນ້ອງເດ້. ອັນນີ້ແບບນີ້ແຫຼະພີ່ນ້ອງ ຊາວບ້ານມາແຕ່ໄຮ່ແຕ່ສວນ ກະເກັບຜັກຫັກໜໍ່ຕາມແຄມທາງມາກະພໍໄດ້ກິນ ກັບອາຫານທຳມະຊາດ ໜໍ່ໄມ້ເກີດໄດ້ໃໝ່ພີ່ນ້ອງເອີຍນີ້. ໝູ່ບ້ານເກົ່າແກ່ນະພີ່ນ້ອງ ຢູ່ກັບສັດສາວາສິ່ງ ຢູ່ກັບງົວກັບຄວາຍ ຢູ່ກັບຊັບສົມບັດທີ່ວ່າເຄື່ອນທີ່ພີ່ນ້ອງເອີຍ. ອັນນີ້ເຂົາຈະເອີ້ນວ່າຊັບສົມບັດເຄື່ອນທີ່ກໍວ່າແມ່ນພີ່ນ້ອງ. ສະບາຍດີພີ່ນ້ອງ ສະບາຍດີ FC. ມື້ນີ້ບ່າວສົມບູນຢູ່ທີ່ໝູ່ບ້ານຊົນນະບົດພີ່ນ້ອງ ເຂົ້າມາເລາະເອົາບັນຍາກາດ ເອົາວິວສວຍໆງາມໆ ວິຖີຊີວິດຂອງຊາວບ້ານຊົນເຜົ່າບະລູເດີພີ່ນ້ອງເດີ. ນີ້ກໍຄືບັນຍາກາດຍາມແລງໆ ພີ່ນ້ອງ ຢູ່ກັບໝູ່ບ້ານຊົນເຜົ່າບະລູ ຢູ່ກັບສັດລ້ຽງຂອງເຂົາເຈົ້າພີ່ນ້ອງເອີຍ. ສ່ວນຫຼາຍຊົນເຜົ່າບະລູນີ້ເຂົາເຈົ້າມັກລ້ຽງງົວເດ້ພີ່ນ້ອງເອີຍ. ອັນດັບຕົ້ນໆແມ່ນລ້ຽງງົວນະ ເພາະວ່າງົວນີ້ມັນເປັນສັດທີ່ລ້ຽງງ່າຍນະພີ່ນ້ອງ ເປັນສັດທີ່ວ່າປ່ອຍຕາມທຳມະຊາດ ມັນກໍຫາກິນເອງ ຖືວ່າບໍ່ໄດ້ລົງທຶນລົງຮອນຫຼາຍນະ. ສຳລັບການລ້ຽງກໍລ້ຽງແບບປະຖົມປະຖານພີ່ນ້ອງເອີຍ ບໍ່ໄດ້ສີດວັກຊີນ ບໍ່ໄດ້ສັກຢາກັນພະຍາດ ລ້ຽງແບບປະຖົມປະຖານ ແບບບູຮານ ແບບດັ້ງເດີມນັ້ນແຫຼະພີ່ນ້ອງ. ແຕ່ວ່າຜົນຮັບດີເດ້ພີ່ນ້ອງເດ້ ເພາະວ່າເຂດນີ້ມັນຈະປອດໂລກລະບາດນະພີ່ນ້ອງ ເພາະວ່າເປັນໝູ່ບ້ານທີ່ວ່າຫ່າງໄກສອກຫຼີກ ໂລກລະບາດຈະເຂົ້າມາບໍ່ເຖິງພີ່ນ້ອງ. ຊາວບ້ານເຂດນີ້ນະ ເຂົາເຈົ້ານິຍົມຫຼັກໆອີ່ຫຼີນະ ປະເພດໝູເດີພີ່ນ້ອງເດີ. ແຕ່ວ່າຍາມນີ້ໝູມັນ ເຂົາເຈົ້າຂາຍເປັນລາຄາ ຍັງວ່າດີກວ່າງົວໄດ໋ພີ່ນ້ອງເອີຍ. ໝູນີ້ລາຄາໂຕໃຫຍ່ອີ່ຫຼີກໍສ່ຳກັບງົວເລີຍພີ່ນ້ອງເອີຍ. ລ້ຽງກໍຖືວ່າກໍງ່າຍຄືກັນພີ່ນ້ອງ ປະປ່ອຍເຂົ້າຕາມພູຕາມຜາພີ່ນ້ອງ. ຢູ່ແຕ່ລະອັນປີ ຮະ ຢູ່ແຕ່ລະເມື່ອຍນະ. ອີດບໍ່ນາຍ ອີດບໍ່ແລະນະ. ພໍແຮງເນາະ ຍ່າງຕີນເນາະ. ໄກບໍ່ແມ່ເຖົ້າ? ໄກບໍ່ແມ່ເຖົ້າມາ? ຍັງບໍ່ມີໄກ. ບໍ່ວ່າ ຍ່າງມາໄກບໍ່? ເອົາມີນະ ວ່າສະໄລເມືອນະ ຢູ່ໄກບໍ່? ມາຕັ້ງແຕ່ເອົາໝາກມີ້ພີ່ນ້ອງ ແມ່ເຖົ້າລາວຍ່າງມາແຕ່ເອົາໝາກມີ້ ມາແຕ່ສວນລາວ. ສ່ວນຫຼາຍເຂດນີ້ນະ ສວນກະຕ່າງ ໄຮ່ກະຕ່າງແຫຼະພີ່ນ້ອງເອີຍ. ປະເພດວ່າສວນນີ້ກໍຈະປູກຕົ້ນໄມ້ກິນໝາກ ປູກຕົ້ນໄມ້ອຸດສາຫະກຳປົນເປກັນພີ່ນ້ອງເອີຍ. ອັນນັ້ນກໍຈະເອີ້ນວ່າສວນ. ແຕ່ວ່າໄຮ່ນີ້ກໍຈະເນັ້ນແບບວ່າ ປູກພືດລົ້ມລຸກ ກໍຈະເອີ້ນວ່າໄຮ່ ປູກເຂົ້າ ປູກຢາສູບ ປູກໝາກພິກໝາກເຂືອນີ້ແຫຼະພີ່ນ້ອງ. ແມ່ນຫຍັງແດ່ໃນນີ້ ໃນກະຕ່ານີ້ ອີສັງອັນນີ້ ກະໂຕ ໂອ້ ອີຫຍັງກະເຂີນນີ້ ໝາກນັດ ບໍ່ ບໍ່ ກັບຊາເດ້ພີ່ນ້ອງ. ອັນນີ້ຄືຊາເດ້ພີ່ນ້ອງ ຊາຕົ້ມນ້ຳດື່ມ. ຊາໂຕນີ້ນີ້ເຂົາເຈົ້າປູກເອງພີ່ນ້ອງ ເປັນຊາທີ່ວ່າເຂົາເຈົ້າປູກຢູ່ໄຮ່ຢູ່ສວນ ເຂົາເຈົ້າເອົາມາຕົ້ມນ້ຳກິນ ແທນຊາທີ່ວ່າ ແທນຊາໃນຕະຫຼາດໄດ້ເດ້ພີ່ນ້ອງເດ້. ອັນນີ້ຄືຕົ້ນສະບັບຂອງກົກຊາເລີຍພີ່ນ້ອງ ທີ່ວ່າເຂົາເຈົ້າປູກ ແຕ່ວ່າບໍ່ໄດ້ຂາຍພີ່ນ້ອງ ປູກມີແຕ່ວ່າຕົ້ມກິນ ຕົ້ມກິນແທນຊາຕະຫຼາດເດີພີ່ນ້ອງເດ້. ເປາະ ເປາະ ລຳບາກຊະເນາະ ຍ່າງຜູ້ດຽວນີ້ກໍໄດ້ແມ່ເຖົ້ານີ້. ເຮັດຫຍັງ ຢາກແບ່ງມານາຍກັນບໍ່? ບໍ່ ໄມ່ໃຫ້ລະ ຫຍັງ ຢາກເອົາໝາກມີ້ໃຫ້ແມ່ເຖົ້ານີ້. ເອີ ປັນກັນກິນ ໄດ້ໜ່ວຍໃຫຍ່ກໍປັນກິນເນາະແມ່ເຖົ້າເນາະ. ແລ້ວເຈົ້າອີດຕະປູຫຼາຍ. ເພິ່ນປູ່ຍ່າ ປູ່ຍ່າບໍ່ນີ້? ເອີ ພໍ່ແມ່. ດຽວບໍ່ມີແກງກິນແລ້ວ ເຮັດໝາກມີ້. ເອີ ໝາກມີ້ຫຼານນາຍ ໝາກມີ້ພີ່ນ້ອງເອີຍ. ພາສາອັນບໍ່ຮູ້ວ່າມະນາຍນີ້ນະ. ອັນນີ້ມະນາຍເນາະ ແມ່ເຖົ້າເນາະ. ມະນາຍນີ້. ພາສາບລູວ່າມະນາຍພີ່ນ້ອງ. ພາສາຊົນເຜົ່າບລູເອີ້ນວ່າມະນາຍ ພາສາລາວວ່າໝາກມີ້. ແມ່ເຖົ້າເພິ່ນເອົາມາ ເພິ່ນກະແບ່ງກັນຈັ່ງຊີ້ເດ້ພີ່ນ້ອງ. ຢູ່ຊົນນະບົດ ມີໜ້ອຍກະແບ່ງກັນ ມີຫຼາຍກະແບ່ງກັນ. ນັບແຕ່ໜໍ່ໄມ້ ນັບແຕ່ຜັກຫຍ້າ ເຂົາເຈົ້າເອົາມາແຕ່ໄຮ່ແຕ່ສວນ ກະເຈົ້າຈະແບ່ງປັນກັນກິນໄດ໋ພີ່ນ້ອງເອີຍ. ອັນນີ້ຄືນ້ຳຈິດນ້ຳໃຈຂອງຊາວຊົນນະບົດເດ້ພີ່ນ້ອງເອີຍ. ເຈັບໄຂ້ ເຂົາເຈົ້າຈະບໍ່ຂີ້ຖີ່ເດ້ພີ່ນ້ອງເອີຍ. ຕັດມາມີບໍ່ມີແຮງ. ຊາເດ້ ບໍ່ແບ່ງແລ້ວບໍ່ຊາເດ້? ຍັງອ່ອນແລ້ວ ມີແຕ່ໄຂ້ຂະມືຂະມື. ພໍດີ. ເອົາ ພີ່ນ້ອງ ພາພີ່ນ້ອງເຂົ້າໄປເລາະເບິ່ງໃນບ້ານອີກ ຍ່າງເຂົ້າໄປທາງໜ້າອີກພີ່ນ້ອງ. ພຸ້ນ ບ່າວສົມບູນຈະພາພີ່ນ້ອງຍ່າງເຂົ້າໄປເບິ່ງບ້ານເຂົາເຈົ້າ ແລ້ວກໍເບິ່ງທຳມະຊາດຊົນນະບົດເລີຍພີ່ນ້ອງ. ໄປ ບ່າວສົມບູນຈະຍ່າງໄປຕາມຫຼັງແມ່ເຖົ້ານີ້ແຫຼະພີ່ນ້ອງ. ບ້ານເຂົາເຈົ້ານີ້ອາກາດດີພີ່ນ້ອງເອີຍ ເປັນຕາໜ້າຢູ່ໜ້າເຊົາເລີຍໃນບ້ານເຂົາເຈົ້າເດ້. ຖືວ່າທຳມະຊາດກະຊຸ່ມເຢັນພີ່ນ້ອງ ເຖິງແມ່ນວ່າຝົນບໍ່ຕົກກະອາກາດກະເຢັນນະ. ຊ່ວງນີ້ຝົນບໍ່ຕົກຫຼາຍມື້ເລີຍພີ່ນ້ອງເອີຍ ປະມານທິດໜຶ່ງເລີຍຝົນບໍ່ຕົກເລີຍ. ປີນີ້ຝົນບໍ່ຄ່ອຍດີພີ່ນ້ອງເອີຍ ບໍ່ວ່າຕັ້ງແຕ່ເຂດນີ້ ຢູ່ເຂດອື່ນກໍຄືກັນພີ່ນ້ອງ ຝົນບໍ່ຄ່ອຍຕົກປີນີ້ເດີ. ແຕ່ວ່າເຂດນີ້ນະບໍ່ອຸກດອກພີ່ນ້ອງ ເຖິງວ່າຝົນບໍ່ຕົກກະມີນ້ຳໝອກລົງ ຖືວ່າເຂົ້າໄຮ່ເຂົ້າສວນເຂົາເຈົ້າບໍ່ຕາຍດອກພີ່ນ້ອງເອີຍ. ປີນີ້ອາກາດບໍ່ຢາກປານໃດພີ່ນ້ອງ ແບບວ່າຢາກແຫ້ງແລ້ງແດ່ໜ້ອຍໜຶ່ງນະ. ແຕ່ວ່າເປີເຊັນຂອງເຂດນີ້ນະ ຈະມີໜ້ອຍດອກພີ່ນ້ອງ ຝົນຈະບໍ່ຕົກນະ. ຖ້າສົມມຸດທ້ອງຖິ່ນອື່ນແຫ້ງແລ້ງເປັນເດືອນ ເຂດນີ້ກໍຈະປະມານທິດໜຶ່ງເທົ່ານັ້ນແຫຼະ ຝົນບໍ່ຕົກນະ. ແຕ່ວ່າວິດຈາກຫັ້ນໄປ ມັນກໍຈະຕົກປົກກະຕິດອກພີ່ນ້ອງ ຄືວ່າມັນບໍ່ເຄີຍມີດອກວ່າແຫ້ງແລ້ງເປັນເດືອນ ຫຼືວ່າ 2 ເດືອນຝົນຈຶ່ງຕົກນະ. ເພາະວ່າທຳມະຊາດເຂດນີ້ຄືພີ່ນ້ອງເຫັນຫັ້ນແຫຼະ ມັນຍັງອຸດົມສົມບູນ ຝົນກໍຕົກດີຕາມລະດູການ. ຍາມແລ້ງຈັ່ງຊີ້ ງົວຄວາຍກະເຂົ້າຄອກເຂົ້າແລງໝົດພີ່ນ້ອງເອີຍ. ນີ້ແຫຼະບັນຍາກາດຊົນນະບົດ ບັນຍາກາດໝູ່ບ້ານເກົ່າແກ່ນະພີ່ນ້ອງ ຢູ່ກັບສັດສາວາສິ່ງ ຢູ່ກັບງົວກັບຄວາຍ ຢູ່ກັບຊັບສົມບັດທີ່ວ່າເຄື່ອນທີ່ພີ່ນ້ອງເອີຍ. ອັນນີ້ເຂົາຈະເອີ້ນວ່າຊັບສົມບັດເຄື່ອນທີ່ກໍວ່າແມ່ນພີ່ນ້ອງ. ມີງົວກໍປຽບເໝືອນມີເງິນຝາກທະນາຄານນະພີ່ນ້ອງເອີຍ. ສົມມຸດວ່າປີນີ້ມີຫ້າໂຕ ປີໜ້າກໍເພີ່ມຂຶ້ນເປັນຫົກໂຕ ເຈັດໂຕໄດ້ພີ່ນ້ອງເອີຍ. ອັນນີ້ແມ່ນງົວ ງົວເຈົ້າໜຶ່ງເດ້ພີ່ນ້ອງເດ້. ນີ້ ພີ່ນ້ອງສັງເກດ ງົວເຈົ້າໜຶ່ງນີ້ ມີງົວ 10 ກວ່າໂຕ ມີໂຕຕຸ້ຍໆເດ້ພີ່ນ້ອງເອີຍ. ລາຄາງົວເຂດນີ້ກະແພງແດ່ເດ້ພີ່ນ້ອງ. ໂຕແມ່ສ່ຳນີ້ນີ້ຕົກຢູ່ປະມານໝ່ອງ 7 ລ້ານປາຍ ຫຼື 8 ລ້ານພຸ້ນໃດ໋. ໄລ່ເປັນເງິນບາດກໍປະມານຢູ່ 12,000 ພີ່ນ້ອງ ປະມານນີ້ລະ. ມັນຈະແຕກຕ່າງກັບບ້ານບ່າວສະບູນນະພີ່ນ້ອງ. ບ້ານບ່າວສະບູນນະ ງົວໂຕສ່ຳນີ້ນະ ຈະໄດ້ຢູ່ປະມານ 6,000 7,000 ເທົ່ານັ້ນນະພີ່ນ້ອງ. ແຕ່ເຂດນີ້ນະ ຈະຕົກຢູ່ 12,000 13,000. ຖືວ່າງົວເຂດນີ້ເປັນລາຄາດີກວ່າບ້ານບ່າວສະບູນພີ່ນ້ອງເອີຍ ໝູ່ບ້ານເຂດນີ້ນະ. ທຸກຊອກທຸກມຸມຍາມແລງຈັ່ງຊີ້ພີ່ນ້ອງ ຈະເຫັນແຕ່ງົວແຕ່ຄວາຍແຫຼະ ມັນຫຼັ່ງໄຫຼເຂົ້າມາບ້ານນະພີ່ນ້ອງເອີຍ. ເພາະວ່າຕົກລະດູນີ້ນະ ເຂົາເຈົ້າຈະໄປໄລ່ເອົາມາ. ຖ້າວ່າໄລ່ມື້ໜຶ່ງສອງມື້ມັນລຶ້ງແລ້ວ ມັນກໍມາເອງນະພີ່ນ້ອງ. ເຂົາເຈົ້າຈະໄລ່ມັນແຕ່ພຽງຊ່ວງທີ່ວ່າເຮັດເຂົ້າໃໝ່ໆນະພີ່ນ້ອງ ແບບວ່າເຮັດເຂົ້າໄຮ່ໃໝ່ໆນະ ຊ່ວງທີ່ວ່າຫຼັງສົງການໄປແລ້ວ ເຂົາເຈົ້າສັກເຂົ້າໄຮ່ນະ ເຂົາເຈົ້າກໍເລີ່ມໄປໄລ່ງົວເຂົ້າຄອກເຂົ້າແລງນະພີ່ນ້ອງ. ໄລ່ມາປະມານເທື່ອໜຶ່ງສອງເທື່ອ ມັນຈື່ແລ້ວມັນກໍມາເອງພີ່ນ້ອງ. ປ່ອຍໄປກາງເວັນກາງຄືນມັນກໍມາເອງເດ້. ກໍຖືວ່າລ້ຽງງ່າຍຢູ່ພີ່ນ້ອງເອີຍ ງົວເຂົາເຈົ້ານີ້. ເຖິງແມ່ນວ່າເຂົາເຈົ້າບໍ່ໄດ້ຜູກນີ້ພີ່ນ້ອງ ຄືແບບນີ້ນະ ເຂົາເຈົ້າຜູກແຕ່ຄໍ ຜູກແຕ່ໝາກກະໂຫຼງໃສ່ ເພື່ອວ່າຟັງສຽງມັນ ຢ້ານມັນເສຍມັນຫຍັງຊີ້ດອກພີ່ນ້ອງ. ຟັງສຽງໝາກກະໂຫຼງເຂົາເຈົ້າກໍຈື່ວ່າງົວເຂົາເຈົ້າໂຕໃດນະພີ່ນ້ອງ. ໄລ່ມັນມາຄອກເທື່ອໜຶ່ງເທື່ອສອງມັນກໍມາເອງ. ອັນນີ້ຄືການລ້ຽງງົວຂອງຊົນເຜົ່າບລູ ຊາວຊົນນະບົດເຮົາພີ່ນ້ອງ ງ່າຍທີ່ສຸດເລີຍ. ໝູ່ບ້ານອາກາດດີ ອາກາດເຢັນ ທຳມະຊາດຊຸ່ມຊື່ນ ແລ້ວກະມີຕົ້ນໄມ້ອ້ອມໃນບ້ານ ອາກາດດີແບບນີ້ນະ. ມີແຕ່ຊົນນະບົດນີ້ແຫຼະພີ່ນ້ອງເອີຍ. ເປັນໝູ່ບ້ານທີ່ໜ້າຢູ່ໜ້າອາໄສ ໝູ່ບ້ານເຂດນີ້ນະ. ບ່າວສົມບູນຕິດໃຈເດ້ພີ່ນ້ອງນະ ເມືອບ້ານບໍ່ເກີນສອງມື້ກໍຄິດຮອດເຂດນີ້ລະພີ່ນ້ອງ. ຢາກມາຢູ່ເຂດນີ້ນະ. ຫວ່າງຫຼັງໆນີ້ ບ່າວສົມບູນມາບ້ານກະຢູ່ໄດ້ແຕ່ 3 ມື້ພີ່ນ້ອງ. ກະຄິດຮອດບັນຍາກາດແບບນີ້ນະ, ຄິດຮອດອາກາດດີໆ ອາກາດເຢັນໆ ກັບບັນຍາກາດແບບບ້ານໆ ແບບນີ້ມີຄວາມສຸກ ບໍ່ແຂ່ງຂັນການເວລາແບບນັ້ນນະ. ບ່າວສົມບູນຄິດຮອດນະ ຢູ່ນີ້ນະພີ່ນ້ອງເອີຍ, ເມືອພຸ້ນກະຄິດຮອດທາງນີ້ນະ. ແຕ່ຄາວກ່ອນນະພີ່ນ້ອງ ບ້ານບ່າວສົມບູນ ແຕ່ຄາວບ່າວສົມບູນ ແຕ່ຊ່ວງປີ 90 ປາຍ ກະປະມານ ບັນຍາກາດກະແບບນີ້ແຫຼະພີ່ນ້ອງ. ແຕ່ວ່າມັນຈະແຕກຕ່າງກັນຢູ່ທີ່ວ່າບ້ານບ່າວສົມບູນນັ້ນ ຕົ້ນໄມ້ບໍ່ຫຼາຍ ແລ້ວກະບໍ່ມີພູມີຜາຄືເຂດນີ້ພີ່ນ້ອງ. ວິວອາດບໍ່ງາມແບບນີ້ ແຕ່ວ່າບັນຍາກາດແບບມີງົວມີຄວາຍ ຫຼືວ່າແບບເກົ່າແກ່ແບບນີ້ກະຄ້າຍໆຄືກັນແຕ່ກ່ອນນະພີ່ນ້ອງ. ແຕ່ດຽວນີ້ບໍ່ມີໃຫ້ເຫັນແລ້ວພີ່ນ້ອງເອີຍ, ບ້ານບ່າວສົມບູນກັບ ມາສົມທຽບໃສ່ກັບເຂດນີ້ນະ ຖືວ່າບັນຍາກາດແບບນີ້ບໍ່ມີໃຫ້ເຫັນແລ້ວເດ້ພີ່ນ້ອງເອີຍ. ຍາມແລງໆ ຊາວບ້ານມາແຕ່ໄຮ່ແຕ່ສວນ ເກັບຜັກຫັກໜໍ່ມາ ມາຕົ້ມມາແກງ ກະມີຄວາມສຸກພາສາເຂົາເຈົ້າແຫຼະພີ່ນ້ອງ. ບ້ານສວນ ໄດ້ຫຍັງແມ່ເຖົ້າ? ໄດ້ຫຍັງກິນນີ້ນະ? ອາບັງ. ແບບນີ້ແຫຼະພີ່ນ້ອງ ຊາວບ້ານມາແຕ່ໄຮ່ແຕ່ສວນ ກະເກັບຜັກຫັກໜໍ່ຕາມແຄມທາງມາ ກະພໍໄດ້ກິນກັບອາຫານທຳມະຊາດ. ໜໍ່ໄມ້ເກີດໄດ້ໃໝ່ພີ່ນ້ອງເອີຍນີ້ ເປັນໜໍ່ໄມ້ສົດໆ ໜໍ່ໄມ້ປອດສານພິດ ໜໍ່ໄມ້ທຳມະຊາດເດ້ພີ່ນ້ອງເອີຍ. ຄືບໍ່ເອົາຫຼາຍໆແດ່ ບໍ່ປິ ຄືບໍ່ອີດສະອຸຍນະ ອາບັງ. ອັນຕະບໍ່ສະອຸຍ. ກິນຄົນບໍ່ຫຼາຍເນາະ ຄົນໜ້ອຍ. ເກັບຜັກຫັກໜໍ່ໄດ້ພີ່ນ້ອງເອີຍ ມາແຕ່ໄຮ່ແຕ່ສວນແບບນີ້ລະ ວິຖີຊີວິດຂອງຊາວບ້ານເຮົາ. ນອກຈາກເກັບຜັກຫັກໜໍ່ແລ້ວກະ ໄປທາງນັ້ນກະເກັບໝາກພິກໝາກເຂືອມານຳເດ້ພີ່ນ້ອງເອີຍ. ອັນນັ້ນຄືໝາກພິກເຂົາເຈົ້າປູກເອງເດ້ພີ່ນ້ອງເອີຍ ປູກເອງ ເກັບມາແຕ່ໄຮ່ແຕ່ສວນ ກະມາຕາກແດດ ເພາະວ່າບໍ່ມີຕູ້ເຢັນ ຢ້ານມັນເນົ່າເດ້ພີ່ນ້ອງ. ໝາກພິກສຸກ ແລ້ວກະບໍ່ມີບ່ອນຂາຍພີ່ນ້ອງເອີຍ ເກັບມາຕາກແດດໃຫ້ເຜັດແຫ້ງ ປະໄວ້ຕ້ອນພີ່ຕ້ອນນ້ອງພີ່ນ້ອງເອີຍ. ຍາມພີ່ນ້ອງມາຢ້ຽມມາຢາມ ກະເອົາພິກໃຫ້ກັນ. ອັນນີ້ຄືການດຳລົງຊີວິດແບບງ່າຍໆ ປູກຝັງລ້ຽງສັດ ຫາກິນແບບທຳມະຊາດໃຫ້ພີ່ນ້ອງເດ້. ໝູ່ບ້ານກັບໝູ່ບ້ານອາກາດດີໆແບບນີ້ພີ່ນ້ອງ ອາຫານກະອາຫານທຳມະຊາດ ທຸກສິ່ງທຸກຢ່າງມີແຕ່ຫາຈາກທຳມະຊາດ. ພີ່ນ້ອງເອີຍ ຖ້າວ່າພີ່ນ້ອງເປັນຄົນຍຸກເກົ່າ ຄົນລຸ້ນເກົ່ານະ ທີ່ເຄີຍຢູ່ບັນຍາກາດ ເຄີຍຢູ່ບ້ານແບບເກົ່າໆແບບນີ້ນະ ພີ່ນ້ອງຄືຊິຄິດຮອດ ຄິດເຫັນບັນຍາກາດແຕ່ຄາວພີ່ນ້ອງຍັງນ້ອຍນະພີ່ນ້ອງເອີຍ. ຖ້າເປັນຝັ່ງໄທກະຊິປະມານ 40 ປີ ຫຼື 50 ປີຍ້ອນຫຼັງນະພີ່ນ້ອງເອີຍ ບັນຍາກາດແບບນີ້ນະ ຖືວ່າເປັນບັນຍາກາດບ້ານໆນະພີ່ນ້ອງເອີຍ. ເອົ້າ ພີ່ນ້ອງ ສຳລັບການເລາະຊົມບັນຍາກາດບ້ານໆ ວິຖີຊີວິດແບບເກົ່າໆ ແບບດັ້ງເດີມແບບນີ້ນະພີ່ນ້ອງ ກະພາພີ່ນ້ອງເລາະເບິດແລ້ວນະພີ່ນ້ອງເອີຍ. ບັດນີ້ບ່າວສົມບູນກະຈະເດີນທາງກັບລະພີ່ນ້ອງ. ຖ່າຍແຕ່ລະຄລິບ ແຕ່ລະຄລິບກະພໍໃຫ້ພີ່ນ້ອງຄິດຮອດ ພໍໃຫ້ຄິດເຖິງ ພໍໃຫ້ຮູ້ວ່າໝູ່ບ້ານຊົນນະບົດຍັງມີໝູ່ບ້ານແບບນີ້ນະພີ່ນ້ອງ. ຫຼັງຈາກເລາະເສັດແລ້ວກະຊິເດີນທາງກັບ. ຊັ້ນແລ້ວຂໍຝາກຄລິບນີ້ໄວ້ເທົ່ານີ້ພີ່ນ້ອງ. ຢ່າລືມກົດໄລກົດແຊ ກົດຕິດຕາມເພື່ອໃຫ້ກຳລັງໃຈບ່າວສົມບູນຕື່ມພີ່ນ້ອງ. ຂໍຂອບໃຈພີ່ນ້ອງທີ່ຮັບຊົມຄລິບຈົນຈົບ. ຂໍຂອບໃຈພີ່ນ້ອງ.